ສະບາຍດີທຸກຄົນ, ມື້ນີ້ມາພົບກັບຕູ້ສຸວັນ ບ່າວລະເມດ ພີ່ນ້ອງ. ໃສ່ຊຸດນີ້ ບໍ່ແມ່ນໄປວ່າຍນ້ຳເດ້, ບໍ່ແມ່ນໄປລອຍນ້ຳເດີ, ຕັດຫຍ້າພີ່ນ້ອງ. ຕັດຫຍ້າໄປຊຳມື້ນີ້ເນາະ, ຕັດຫຍ້າຢູ່ສວນ. ກໍໄປສອງຜົວເມຍເນາະ, ຕັດກໍບໍ່ມີໃຜຖ່າຍ. ນີ້ໄປຊຳ, ເມື່ອກີ້ນີ້ໄປຕັດແຖວນີ້ກໍ ແຖວນີ້ບໍ່ມີໃຜຖ່າຍເນາະພີ່ນ້ອງ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດຊັບສະໄຄຣບເດີ, ກົດຕິດຕາມໃຫ້ຕູ້ສຸວັນ ບ່າວລະເມດ. ນີ້ໄປເບິ່ງຫຍັງອີກໜ້ອຍໜຶ່ງ. ຍັງບ່ອນນີ້ເນາະພີ່ນ້ອງ, ໜ້ອຍໜຶ່ງ. ໂອ້ຍ ຫຍ້າຕຶບແຮງພີ່ນ້ອງເອີຍ. ເບິ່ງບັນຍາກາດ ມື້ນີ້ແດດອອກ, ມື້ນີ້ນະ ແດດອອກບາງບ່ອນ, ບັນຍາກາດດີ. ບັນຍາກາດດີແລ້ວນີ້. ມື້ນີ້ຕ້ອງໃຫ້ມັນສຳເລັດ. ຈັ່ງໃດ ເລື່ອງຝົນຕົກນີ້ ທັງເໜືອ ທັງໃຕ້ ທັງກາງ ຢູ່ໃສກໍແລ້ວແຕ່ເດີ, ຮັກສາສຸຂະພາບແດ່ເດີ. ຊ່ວງນີ້ຝົນຕົກ ຂີ່ລົດຈັກ ຫຼືວ່າໄປໃສກໍຕ້ອງໃສ່ເສື້ອກັນຝົນພີ່ນ້ອງ ເພື່ອປ້ອງກັນ ເພື່ອບໍ່ໃຫ້ປຽກ ຫຼືເປັນຫວັດເປັນໄອ. ສຳເລັດແລ້ວພີ່ນ້ອງ, ຫຼັງຈາກທີ່ເຮົາຕັດເດ ແລ້ວກໍເອົາມື ເອົາແຮງງານ ເອົາມືຖາງ ເອົາພ້າເດພີ່ນ້ອງ. ມື້ນີ້ມາຊຳ ມື້ນີ້ນະ ສຳເລັດໜ້າທີ່ໃນການຕັດຫຍ້າສວນ. ຜູ້ໃດເຂົ້າເບິ່ງກໍກົດໄລ ກົດແຊ ກົດຊັບສະໄຄຣບໃຫ້ເດີ ເພື່ອໃຫ້ບໍ່ພາດຄລິບຕໍ່ໄປ ວ່າເຮົາຈະເຮັດຫຍັງແດ່. ມີແຕ່ເຮັດໄຮ່ເຮັດສວນນີ້ແຫຼະພີ່ນ້ອງ, ເຮັດໄຮ່ເຮັດສວນເຮັດນານີ້. ດອກແຄມກໍມີຫຼາຍນີ້, ຕົ້ນແຄມ ຕົ້ນແຄມ. ຮອດນີ້ເຮົາກໍຊິປິດຄລິບພຽງເທົ່ານີ້ເດີ. ຜູ້ໃດເຂົ້າມາກໍກົດໄລ ກົດແຊ ກົດຊັບສະໄຄຣບ ກົດຕິດຕາມໃຫ້ຕູ້ສຸວັນ ບ່າວລະເມດແດ່.